ປຸດຕະກັງ ວິຍະລາຊະໂນ ປະຊັງ ຣັກຂັນຕຸ ສັບພະທາ. ຜູ້ນຳຈົ່ງຮັກສາປະຊາຊົນໃຫ້ເໝືອນບິດາຮັກສາບຸດທຸກເມື່ອ. ສຸພາສິດນີ້ເປັນຫຼັກທຳສຳຄັນຂອງຜູ້ນຳໃນອຸດົມຄະຕິ ໂດຍຊີ້ໃຫ້ເຫັນວ່າ ຜູ້ນຳຜູ້ປົກຄອງແຜ່ນດິນ ເພິ່ງດູແລປະຊາຊົນດັ່ງບິດາທີ່ດູແລລູກ ຄືມີຄວາມຮັກ, ຄວາມຫ່ວງໃຍ, ເອົາໃຈໃສ່ ແລະ ພ້ອມເສຍສະຫຼະເພື່ອຄວາມສຸກຂອງລູກ. ປຽບເຊັ່ນກັນກັບຜູ້ນຳທີ່ຄວນປົກຄອງດ້ວຍເມດຕາ, ບໍ່ເອົາປຽບ, ບໍ່ບຽດບຽນ ແລະ ຄຳນຶງເຖິງປະໂຫຍດຂອງປະຊາຊົນເປັນຫຼັກສະເໝີ. ບິດາທີ່ຮັກລູກຍ່ອມດູແລລູກໃນທຸກດ້ານ, ທັງດ້ານຮ່າງກາຍ, ຈິດໃຈ, ຄວາມປອດໄພ ແລະ ອະນາຄົດ, ເຊັ່ນດຽວກັບພະມະຫາກະສັດທີ່ຕ້ອງດູແລໃຫ້ປະຊາຊົນມີຄວາມໝັ້ນຄົງໃນຊີວິດ, ມີໂອກາດໄດ້ຮັບການສຶກສາ ການຮັກສາພະຍາບານ ແລະ ຄວາມຍຸຕິທຳຢ່າງເທົ່າທຽມກັນ, ບໍ່ປະຖິ້ມຜູ້ຍາກໄຮ້ ແລະ ບໍ່ລຳອຽງຕໍ່ກຸ່ມໃດກຸ່ມໜຶ່ງ. ນອກຈາກນີ້ຍັງຕ້ອງຄອຍລະງັບໄພ, ຄຸ້ມຄອງບ້ານເມືອງ ແລະ ສ້າງຄວາມສາມັກຄີໃນຊາດ ໃຫ້ເໝືອນບ້ານທີ່ສະຫງົບຮົ່ມເຢັນ. ຄຳວ່າທຸກເມື່ອໃນສຸພາສິດນີ້ຍັງເນັ້ນຢ້ຳວ່າຄວາມຮັກ ແລະ ການດູແລຂອງຜູ້ນຳຕ້ອງເປັນໄປຢ່າງຕໍ່ເນື່ອງ ແລະ ຈິງໃຈ, ບໍ່ແມ່ນພຽງຊົ່ວຄາວ ຫຼື ເພື່ອພາບລັກ. ການເອົາໃຈໃສ່ປະຊາຊົນຢ່າງສະໝ່ຳສະເໝີ ຈະກໍ່ໃຫ້ເກີດຄວາມໄວ້ວາງໃຈ, ຄວາມຮັກ ແລະ ຄວາມຈົງຮັກພັກດີກັບຄືນມາ. ບ້ານເມືອງຈະໝັ້ນຄົງໄດ້ກໍດ້ວຍສາຍສຳພັນທີ່ແໜ້ນແຟ້ນລະຫວ່າງຜູ້ນຳ ແລະ ປະຊາຊົນ, ເຊິ່ງຄວາມຜູກພັນນີ້ເກີດຈາກທຳມະ ບໍ່ແມ່ນອຳນາດ. ສຸພາສິດນີ້ຈຶ່ງເປັນເຄື່ອງເຕືອນໃຈສຳລັບຜູ້ມີອຳນາດທຸກລະດັບ ໃຫ້ຍຶດຫຼັກແຫ່ງເມດຕາທຳໃນການປົກຄອງ, ໂດຍຊີ້ວ່າຄວາມເປັນຜູ້ນຳທີ່ແທ້ຈິງ ບໍ່ແມ່ນການໃຊ້ອຳນາດ, ແຕ່ຄືການປົກຄອງດ້ວຍຄວາມຮັກ, ຄວາມເຂົ້າໃຈ ແລະ ຄວາມເສຍສະຫຼະ, ເຊັ່ນດຽວກັບທີ່ບິດາດູແລລູກດ້ວຍຫົວໃຈ, ບໍ່ຫວັງຜົນຕອບແທນ. ຫາກຜູ້ນຳຊົງຍຶດແນວທາງນີ້, ປະຊາຊົນຈະຢູ່ເຢັນເປັນສຸກ, ບ້ານເມືອງຈະສະຫງົບຮົ່ມເຢັນ ແລະ ຄຸນທຳຈະຝັງແໜ້ນໃນສັງຄົມ.